ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ກໍບ່າວລອນກໍ ໂອ້ ບໍ່ໄດ້ໄປທາງໃດພີ່ນ້ອງເອີຍ. ຊ່ວຍລະຄລິບນີ້ ມາເລາະຫາງົວພີ່ນ້ອງເອີຍ. ງົວບໍ່ເຫັນ ງົວເຫ່ຍ ເລາະເບິ່ງແຖວນີ້ລະ ຈັກຊິໄປທາງໃດ ເລາະຫາແຖວນີ້. ພາເລາະເບິ່ງເລາະຊົມຖ້ຳນະພີ່ນ້ອງນີ້ ແຕ່ວ່າບໍ່ໄດ້ເຂົ້າໄປດອກເນາະ ເພາະວ່າມາຄົນດຽວ ເປັນແບບເລາະເບິ່ງທຳມະຊາດຊື່ເນາະ. ນີ້ ດຽວມາເລາະເບິ່ງແຖວນີ້ກັນ. ນີ້ ອັນນີ້ເປັນຖ້ຳໃຫຍ່ໆເນາະ ມັນມືດພີ່ນ້ອງ ບໍ່ເຫັນຄັກ. ຍ່າງໄປເລື້ອຍໆເນາະ. ນີ້ເນາະ ສູງເດ້. ໂອ້ ໜ້າຈະເລິກພີ່ນ້ອງເອີຍ ຖ້ຳນີ້. ເບິ່ງນີ້ເນາະ ອັນນີ້ເປັນທາງເຂົ້າ ສູງປະມານ 7-8 ແມັດພຸ້ນແຫຼະ. ເຂົ້າໄປນີ້ໜ້າຈະເລິກພໍສົມຄວນເນາະ ແຕ່ວ່າບ່າວລອນບໍ່ໄດ້ເຂົ້າດອກເນາະ. ນີ້ ເປັນຮູເຂົ້າໄປເນາະນີ້. ອັນນີ້ກະ ມັນມືດພີ່ນ້ອງເອີຍ ເລາະເບິ່ງແຖວນີ້. ຫາເລາະເບິ່ງງົວພີ່ນ້ອງເອີຍ ງົວເຫ່ຍ ຈັກໄປທາງໃດ. ດຽວເລາະມາທາງນີ້ເນາະ. ນີ້ ມື້ນີ້ກະບໍ່ໄດ້ເອົາກັນສັ່ນມາພີ່ນ້ອງເອີຍ ມືກະຢາກສັ່ນແດ່ເນາະ. ເອົາ ເລາະມາ. ໂອ້ ແຖວນີ້ກະນີ້ ໜ້າຈະເປັນບ່ອນເຜິ້ງຢູ່. ຊອກລືບຫຼາຍຂະໜາດ. ງົວກະຈັກຊິໄປໃສລະພີ່ນ້ອງເອີຍ. ມີຢູ່ນີ້ ຂີ່ມານີ້ເນາະ ແຕ່ວ່າບໍ່ຮູ້ວ່າງົວໃຜແລ້ວເນາະ ມັນຫຼາຍ ຂີ້ງົວກະ. ໂອ້ ຈັກຊິໄປຫາທາງໃດ. ມີແຕ່ຍ່າງເລາະລຽບແຖວນີ້ແຫຼະ. ງຽບເຫງົາ ບໍ່ມີວີ່ແວວ. ງົວກະສາມໂຕພຸ້ນແຫຼະພີ່ນ້ອງເອີຍ ແມ່ມັນໂຕໜຶ່ງ ແລ້ວກະລູກມັນສອງໂຕ. ລູກມັນນີ້ກຳລັງໃຫຍ່ ສົມມຸດຄົນກໍກຳລັງຂຶ້ນບ່າວຂຶ້ນສາວນີ້ແຫຼະ. ໜ້າຈະມີແບບ ຕາມສັນນິຖານກໍຄົນລັກພີ່ນ້ອງເອີຍ ເພາະວ່າຜ່ານມາກໍມີປະຫວັດຄົນລັກ. ແຖວນີ້ມັນເຂົາມັກລັກເອົາເນາະ ໂຈນຫຼາຍ. ບໍ່ຮູ້ວ່າຊິໄປແຖວໃດດີ ເລາະເບິ່ງ. ໄປມາກໍຫຼາຍບ່ອນແລ້ວເນາະ ແຕ່ມື້ຄືນນີ້. ເລີ່ມເມື່ອຍລະ. ເລາະມາແຖວນີ້ກ່ອນ ມາຜູ້ດຽວພີ່ນ້ອງເອີຍ ແຍກກັນຫາເນາະກັບພໍ່ເຖົ້ານີ້. ຫາກໍບໍ່ຮູ້ວ່າຊິໄປທາງໃດ. ອັນນີ້ຈະເປັນຫ້ອງນ້ຳເນາະນີ້ ນ້ຳລອດພື້ນ ບໍ່ມີຮອຍມັນເລີຍ. ເປັນຖ້ຳລອດພື້ນນີ້ເນາະ. ໂອ້ ຊອດພາກພຸ້ນເນາະນີ້. ແນມເຫັນພາກພຸ້ນເລີຍ ບໍ່ມີ. ຄາດວ່າຄົນໜ້າຈະເອົາໄປແລ້ວພີ່ນ້ອງເອີຍ ເພາະວ່າຫາສອງມື້ລະ ວານນີ້ກໍຫາຢູ່ ແຕ່ວ່າຫາຕາມທົ່ງນາເນາະ ແຕ່ວ່າບໍ່ເຫັນ. ໂອ້ ຮົກເດ້ບາດນີ້ ໄປບໍ່ໄດ້ເລີຍທາງນີ້. ຜາອ້ອມເບິດເລີຍ ມັນຮົກແລ້ວບາດນີ້ ມີແຕ່ຊິໄດ້ກັບທາງເກົ່າເນາະ ເສັ້ນທາງມັນທາງນີ້ເນາະ ທາງໃຫຍ່. ຫາເລາະເບິ່ງຕາມແຄມນີ້ເນາະ ແຄມຜາ. ນີ້ ຕາມຄຳໄປດູໄປເດົາເບິ່ງເນາະ ເຂົາເຈົ້າວ່າແຖວນີ້ ແຖວນີ້ມີແຕ່ຖ້ຳເນາະ ເຂົາເຈົ້າເຮັດຮົ້ວນາອ້ອມເບິດລະ ອັນນີ້ຮົ້ວສວນເຂົາເນາະ ບໍ່ແມ່ນນາ. ຖ້າຜູ້ຈະເປັນຖ້ຳປ່ອງເນາະ ເຂົາເຈົ້າວ່າຖ້ຳນີ້ມັນຍາວຊອດໄປພາກຜາທາງເບື້ອງນັ້ນເລີຍພີ່ນ້ອງ. ນີ້ ແຖວນີ້ກໍເຂົາເຈົ້າລະເບີດຜາເນາະ ແຕ່ກີ້ກໍຫຼາຍປີໄປແລ້ວມັນກໍເປັນສີດຳແລ້ວ ແຕ່ກີ້ມັນເປັນສີຂາວເບິດນະ ຜາໃໝ່ໆ ມັນແຕກອອກມາ. ໝູງົວກໍບໍ່ສູ້ມາຫຼາຍປານໃດແຖວນີ້. ຄລິບນີ້ກະຢາກວ່າໄຮ້ສາລະເລີຍແຫຼະພີ່ນ້ອງເອີຍ ບໍ່ກ່ຽວກັບຄອນເທັນເລີຍເນາະ. ພາເບິ່ງບັນຍາກາດ ພາອ້ອມໆເລີຍ. ເສັ້ນນີ້ກະບໍ່ຮ້ອນກະບໍ່ໄດ້ຄ່ອຍຊິໄດ້ເຂົ້າມາພີ່ນ້ອງເອີຍ ເປັນເສັ້ນທາງເກົ່າ ລັດຈາກຫ້ວຍ ເຂົາເອີ້ນຫ້ວຍຫຍັງກໍ ເລາະຫ້ວຍຊຽງລົງເນາະ. ເສັ້ນນີ້ເປັນເສັ້ນທາງເກົ່າ ລັດເຂົ້າໄປບ້ານຖ້ຳ. ນີ້ຈະເປັນສາຍຫ້ວຍຊຽງລົງເນາະ ສາຍຫ້ວຍຊຽງລົງກໍຍາວຂຶ້ນໄປບ້ານຖ້ຳ ບ້ານຊຽງແຫວນ ບ້ານຕາບູດພຸ້ນແຫຼະ. ສຽງລົມ. ງຽບຂະໜາດແທ້ນີ້. ເລາະໄປ. ແຖວນີ້ມີນາເຂົາເຈົ້າຫຼາຍເດ້ພີ່ນ້ອງ. ດຽວຈະພາມາເບິ່ງບ່ອນເຂົາເຈົ້າລະເບີດຫີນແລ້ວມັນແຕກລົງມາເນາະ. ມີແຕ່ຫີນບັກໃຫຍ່ໆ ພີ່ນ້ອງເອີຍ. ມັນສັ່ນສະເທືອນແລ້ວເນາະ ເຮັດໃຫ້ຫີນມັນເຈື່ອນລົງມາ. ນີ້ພີ່ນ້ອງນີ້. ແມ່ນເບິດແລ້ວນີ້ ຫີນເຈື່ອນລົງມານີ້. ນີ້ພີ່ນ້ອງ ມີແຕ່ຫີນໃຫຍ່. ໂອ້ ບໍ່ຮູ້ວ່າເຫັນຄັກຫຼືບໍ່ເນາະ. ນີ້ ຫີນມັນເຈື່ອນລົງມາແຕ່ເທິງພຸ້ນ ມັນຕໍ່ກັບແສງແດດພຸ້ນເນາະ. ເລາະມານີ້ກໍເປັນກວນເນາະ. ຄຳວ່າກວນກໍຄວາມໝາຍກໍຄືອ້ອມຮອບດ້ວຍພູຜາ ບໍ່ມີທາງອອກ ມີທາງອອກເປັນທາງດຽວ ກໍຄືອອກມາພີ້ ເຂົ້າໄປນີ້ແມ່ນເປັນທາງຕັນເບິດເລີຍ. ດຽວໄປເລາະເບິ່ງ ຕ່າງພາພໍ່ແມ່ພີ່ນ້ອງທ່ຽວຊົມເລີຍພີ່ນ້ອງເອີຍ. ຫາງົວກະ ງົວຄືຊິບໍ່ເຫັນແລ້ວແຫຼະ. ນີ້ໆ ພູຜາອ້ອມເລີຍເນາະນີ້. ທາງນັ້ນຈະເປັນບ່ອນເຂົາລະເບີດຫີນ. ພໍແລ້ວບາດນີ້ພີ່ນ້ອງເອີຍ ນີ້ ສາມແມ່ລູກເນາະ. ໄລ່ເອົາໄປກິນຫຍ້າກ່ອນບາດນີ້. ໄປພໍຢູ່ພຸ້ນພີ່ນ້ອງເອີຍ ແຄມນ້ຳໂດນເນາະ. ມັນພາລູກມັນໄປກິນນ້ຳ ແລ້ວກໍໄປກິນອັນໝາກມ່ວງພີ່ນ້ອງເອີຍ. ໝາກມ່ວງມັນຫຼົ່ນຫຼາຍເນາະ ຝົນຕົກ. ໂອ້ ກໍຖືວ່າໂຊກດີໄປເນາະ ໂຈນຍັງບໍ່ທັນລັກຊ້ຳ. ກໍຖືວ່າສັນນິຖານຜິດເນາະມື້ນີ້. ກໍເປັນການແບບວ່າມັນໄປນຳໝູ່ງົວຄົນອື່ນ ແລ້ວກໍໄປກິນໝາກມ່ວງເລີຍ. ກະຜູ້ຖືວ່າໂຊກດີໄປ. ແມ່ມັນແຫຼະພາໄປນີ້. ໂຕນີ້ຮູ້ຢູ່ໂຕນີ້. ເອົ້າ ສຳລັບຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.